ແສນອາໄລແຕ່ນ້ຳກວາງ ບໍ່ຫ່ວງໃຈດອກທາງບ້ານ. ຫຼ້າຄຳເອີຍ ຄ່ອຍຟັງຄຳຕານ ຜົວແພງຊິເວົ້າຕໍ່. ນາງເອີຍນາງ ຄຳເອີຍຄຳ ຢ່າຊິເອົາເທີດນ້ອງ ໂອ້ຍເມຍອ້າຍ. ຟັງອີພໍ່ເວົ້າເດີ. ຢ່າຮຳຮ້ອນນາເມຍ. ໂອ້ຍ ຖືກອີແມ່. ໂອ້ຍນໍ ໂອ້ຍນາງ ໂອ້ຍລະລາ ເສົ້າສາລາ ອັກຄີ. ອັນຍາມແມ່ຊິຜູກຄໍຕາຍຊະບໍ? ໂອ້ຍ ຈັ່ງຊັ້ນ. ໂອ້ຍ ກໍສັ່ງວ່າຜູກໄວ້ແຕ່ຟ້າວຕາຍຟ້າວແລ້ວ. ເຈົ້າສະພັດສາຄືເປັນຈັ່ງຊັ້ນແມ່ຫຳ. ໂອ້ຍ ຖ້າຈະເປັນຜູກຄໍຕາຍຈັ່ງຊັ້ນ ອ້າຍຊິຢູ່ກັບໃຜຊະເດ? ຊິໃຫ້ພະອົງ ອ້າຍກໍຊິຕົກລົງປົງໃຈ. ມັນໄປຢູ່ໃສ? ມັນນອນຫຼັບຫຼໍ່ໆຢູ່ກວາງໂຕນີ້ກໍໄດ້. ອັກຄີໄປນຳຕິ? ກໍຢູ່ນີ້ແຫຼະ ຈັກໜ້ອຍມັນກໍມາດອກກວາງໂຕນັ້ນ ບໍ່ຕ້ອງຫ່ວງມັນ. ມັນເຄີຍມາຫາກິນຢູ່ນີ້ ມັນກໍຊິໄປໃສ ຄົງວັງນ້ຳຢູ່ໃກ້ໆ. ອັນ ຢ່າພໍ່ເອີຍ. ຮະ? ສັນຍາກັນດູ. ສັນຍາ ຖ້າວ່າພໍ່ມື້ນີ້ ນັ້ນມັນມາແລ້ວນີ້ ເພັກ ຈັບໄດ້ເຫັນບໍ່? ລາງວັນ. ເປັນຄວາມຈິງໃນໃຈ ເຂົາວ່າຄືກັນ ຄັນອອກມາ. ໂດຍ ມາໂລດ ກູຊິເຮັດ. ຖ້າອອກທີ່ເປີບນີ້ຄືກັນ. ແຕ່ວ່າມັນຍ່າງນີ້ໄມ້ ພາກັນກະກຽມເວນຍາມຢ່າງຄັກແນ່. ໂດຍ ບໍ່ເຫິງມັນຊິມາກິນນ້ຳກວາງ. ເອົາຂ້າງນີ້ ຂ້ອຍຢູ່ຂ້າງນີ້ເດີ. ອັກຄີ ນັ່ງພັກຜ່ອນເບິ່ງຢູ່ຈັ່ງຊີ້ເດີ. ໂອ້. ເອົາດີໆເດີ. ນັ້ນໆ ມາແລ້ວ ມາແລ້ວ. ແມ່ ເອົາເລີຍແຈັກ ເອົາດີໆແຈັກເດີ. ຈັບຂາມັນ. ໂອ້ຍ ເອົາຫອຍ ຢຽບຫອຍເດີ ຢຽບເດີ. ຈັບຄໍເດີແມ່ ຈັບຄໍ ຈັບຄໍ. ຈັບໄປແລ້ວ ຈັບ ເອົາເບິ່ງ ເອົາ. ເອົາອີກ ຫອຍ ຕັດ ຕັດ ເອົາ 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 ເອົາ. ນີ້ເຫັນມັນຄືກັນເດ້. ບໍ່ ອາດຈະບໍ່ໄດ້ເນາະ. ບັກຫອຍເດ້ບັດນີ້. ເອົາແມ່ຫອຍ ເຂົາບໍ່ຕາແມ່ເອົາ. ພໍ່ ແຕ່ຂີ້ກຽນທັງເຮືອນຂ້ອຍຍັງບໍ່ຂ້າເດ້ພໍ່. ຈັ່ງຊີ້ມັນຈະແມ່ນລູກພໍ່. ເອົາຈັ່ງຊີ້. ໂດຍ. ເຖິງເມື່ອມັນເປັນຈັ່ງຊີ້ແລ້ວ ພໍ່ກໍຍັງເອົາຄຳໝັ້ນສັນຍາລະຫວ່າງເດີມ ຄຳເດີມຄືເກົ່າ. ແຕ່ວ່າອີເປີບພ້ອມ